ການພັດທະນາວຽກງານໂຍທາທາງນ້ຳ ຕິດພັນກັບການຮັກສາເຂດນ້ຳແດນດິນ. ອັນນີ້ສາຍສົມມາດເອົາໃຈໃສ່ທີ່ສຸດເນາະ ນັບທັງຢູ່ກະຊວງ ແລະ ນັບທັງຢູ່ສະພາເລີຍ. ຜ່ານມາເພິ່ນກະເນັ້ນໃຫ້ລັດຖະບານຕ້ອງໃຫ້ມີແຜນ ເພາະວ່າແຕ່ລະປີນີ້ເສຍໄປ 2-3 ແມັດນີ້ ມັນກະໝົດເດ້ ດິນຍາວນ້ຳຂອງມັນຈັກເທົ່າໃດກິໂລແມັດ ຜ່ານປະເທດເຮົານີ້ ມັນກະຄ່ອຍສູນເສຍໄປ ໂດຍສະເພາະເມືອງນີ້ເດ້ ທາງໄປເມືອງສັງທອງເລີຍ ເມືອງຊະນະຄາມນີ້ ຂ້າພະເຈົ້າໄປບໍ່ມ່ວນນີ້ ຕາຝັ່ງມັນຈຸໃສ່ຂອບທາງກະໄດ້. ບັດນີ້ແນວນ້ຳເລິກ ນ້ຳຍາມແລ້ງນີ້ ເຮົາຢູ່ດິນເຮົານີ້ໄດ໋ ຢູ່ທາງເມືອງສັງທອງ ເມືອງຊະນະຄາມ. ແຕ່ວ່າເມືອງໄທນີ້ ເຂົາເຈົ້າເຮັດຕາຝັ່ງເຈື່ອນ ເຮົາບໍ່ມີ. ແຕ່ໂຕຕາຝັ່ງເຈື່ອນນີ້ກະຂໍໃຫ້ປະສົມປະສານ ເຮັດທາງດ້ານການລົງທຶນແດ່ ນຳໃຊ້ທຳມະຊາດແດ່ ແຕ່ຢູ່ນອກຊານເມືອງ ອັນໃດຕ່າງໆທີ່ມັນສູນເສຍ ເບິ່ງກະໄດ້ທາງນັ້ນ ເຮົາຊິແກ້ແນວໃດ ໂຕຕາຝັ່ງເຈື່ອນ. ຊຶ່ງຜ່ານມານີ້ ປາກົດວ່າທາງກະຊວງການເງິນລັດຖະບານກະໄດ້ອະນຸມັດເງິນ 200 ເຖິງ 300 ຕື້ເນາະ ກໍໃນການປະຕິບັດວຽກດັ່ງກ່າວນະ. ຊັ້ນອັນນີ້ທາງກະຊວງໂຍທາທິການສົມທົບກະຊວງການເງິນຕື່ມ ສ່ວນຫຼາຍເປັນເຮົາໄດ້ທຶນຈາກເກົາຫຼີເນາະ ທີ່ມາເຮັດໂຕການເຈື່ອນຢູ່ບັນດາແຂວງ. ຜ່ານມາກະສຸມໃສ່ນະຄອນຫຼວງວຽງຈັນ ນະຄອນປາກເຊ ຫຼືວ່າສະຫວັນນະເຂດເນາະ. ຕໍ່ໄປກະຊິມີແຂວງອື່ນໆ ນັບທັງນີ້ແຫຼະ ແຕ່ຫ້ວຍຊາຍ ບໍ່ແກ້ວ ຕໍ່ມາກະເບື້ອງແຂວງວຽງຈັນ ບໍລິຄຳໄຊ ທ່າແຂກ ຫຼືວ່າບ່ອນອື່ນໆຕໍ່ໄປ ຈະໄດ້ເຮັດໂຄງການຕື່ມ. ໃນພ້ອມດຽວກັນນັ້ນ ກະຢາກໃຫ້ເບິ່ງວ່າ ນ້ຳຂອງນີ້ເປັນສາຍເລືອດໃຫຍ່ເຮົາໃນທາງນັ້ນ ນອກຈາກຈະມີແມ່ນ້ຳສາຂາຕ່າງໆກະຫຼາຍ ແຕ່ເຮົາຊິໃຊ້ບັນດາແມ່ນ້ຳຕ່າງໆເຮັດການຂົນສົ່ງແນວໃດ? ເຮົາຈື່ແຕ່ສະໄໝຝຣັ່ງປົກຄອງແຕ່ກີ້ ເຂົາກະນຳໃຊ້ນ້ຳນີ້ເດ້ຂົນສົ່ງ ແຕ່ວ່າມັນຄາຄອນພະເພັງນັ້ນ ກະຈຶ່ງວ່າມີອັນທ່າເຮືອແບບນີ້ຢູ່ບ້ານຄອນນີ້ເດ້ ຈາກນັ້ນກະໃຊ້ລົດໄຟມາປະມານ 7 ກິໂລແມັດ ມາດອນເດດ ໄປເອົາລົງເຮືອຢູ່ດອນເດດ ເອົາຂຶ້ນມາ. ແຕ່ຍາມແລ້ງເຮົາໄດ້ໃຊ້ແນວໃດ ຍາມຝົນເຮົາຊິໃຊ້ແນວໃດ ເພາະມັນໃຊ້ໄດ້ຫຼາຍ ໃຊ້ໃນເຮືອ ແລ້ວກະປະຢັດອີກ. ອັນໂຕນີ້ກະຢາກໃຫ້ເບິ່ງ ຄຳຢູ່ຫວຽດນາມນະ ໂອ້ ມັນກະເສຍຫາຍແລ້ວເນາະ. ສະນັ້ນໂຕນີ້ຢາກໃຫ້ເບິ່ງ ສອງມາຊາຍນີ້ກະຕ້ອງໄດ້ເບິ່ງຕື່ມ ສະຫງວນເປັນວັດຖຸດິບຜະລິດໄດ້ບໍ່? ດຽວນີ້ແກ້ວເຮົານີ້ນະ ເຮົານຳເຂົ້າ ຄືຊິນຳເຂົ້າ 100% ບໍ່ທັນມີໂຮງງານຜະລິດແກ້ວຢູ່ລາວ. ສະນັ້ນໂຕນີ້ຕາມຮູ້ນີ້ ເຂົາເອົາມາແຕ່ຂີ້ຊາຍເດ້. ສະນັ້ນຢູ່ໃນຊາຍໃນທົ່ວປະເທດເຮົານີ້ ສາມາດຜະລິດໄດ້ບໍ່ແກ້ວ? ກະເຮັດໂຮງງານຂຶ້ນຕິ ເພື່ອຫຼຸດຜ່ອນການນຳເຂົ້າ. ສະນັ້ນໂຕນີ້ກະຢາກໃຫ້ເບິ່ງການດູດແຮ່ດູດຊາຍ. ດຽວນີ້ເຂົາຫັນໄປສູ່ຫີນຜາ ຫີນຄົບນະ ກໍ່ສ້າງ ເພື່ອຫຼຸດຜ່ອນຕົງແຮ່ຊາຍ ເພາະການດູດແຮ່ດູດຊາຍນີ້ ມັນກະປ່ຽນທຳມະຊາດນະ. ເວົ້າເລື່ອງຄອງນ້ຳ ບາງເທື່ອມັນກະໄປກະທົບໃສ່ຕາຝັ່ງ ຄັນເຮົາບໍ່ດູດ ບາງເທື່ອມັນກະມີແນວອື່ນ. ສະນັ້ນໂຕນີ້ໃຫ້ຄົ້ນຄວ້າເບິ່ງຄັກແນ່. ແຕ່ວ່າສຳລັບການຂຸດຄົ້ນຄຳຕົກຂ້ອນນີ້ ລັດຖະບານກຳນົດແຈ້ງນະ ບໍ່ໃຫ້ເຮັດເດັດຂາດນະ. ກົມການເມືອງຕົກລົງ ສະພາແຫ່ງຊາດກະພ້ອມ. ຜ່ານມາກະມີຫຼາຍແຂວງຢາກສະເໜີ ໂອ້ ບ່ອນນີ້ເຂົາເຈົ້າຊິເຮັດເຂື່ອນນະ ຢູ່ບ່ອນທາງໜ້ານີ້ ຢູ່ໃນຫ້ວຍມັນມີຄຳຕົກຂ້ອນນະ ຢາກຂໍເອົາຄຳຕົກຂ້ອນກ່ອນນະ ເພື່ອຊຳຊາເຂົາຕັນນ້ຳມັນຖ້ວມ. ຫຼືບາງບ່ອນກະ ໂອ້ ເຂົາເຈົ້າຂຸດເອົາອັນນັ້ນ ດິນນີ້ອອກ ຄືວ່າເຂື່ອນໄຟຟ້າປາກລາຍ ປະໂຫຍດສະຫຍາມ ວ່າຕ້ອງເອົາດິນນີ້ໄປຖົມ ແຕ່ວ່າຢູ່ໃນດິນໜ້ານ້ຳກະມີຄຳນະ ເລີຍຂໍໄປເຮັດ. ການໂຕນີ້ຂໍເດັດຂາດບໍ່ເຮັດ. ຂະໜາດມັນຢູ່ໃນໜ້າເຂື່ອນທີ່ບໍ່ໄດ້ຂຸດກະຢ່າຊະ ໃຫ້ນ້ຳຖ້ວມໄປ ເພື່ອປະໃຫ້ລູກໃຫ້ຫຼານພາຍຫຼັງ ມັນບໍ່ມີເຂື່ອນແລ້ວ ລູກຫຼານຫຼາຍລຸ້ນຄົນຕໍ່ໄປເຂົາຈະເຮັດ ແຕ່ດຽວນີ້ໃຫ້ເຊົາ. ບາດນີ້ຂໍໃຫ້ເຮົາເປັນເອກະພາບ ຕັດສິນໃຈເດັດຂາດນຳກັນ ບໍ່ເອົານຳບັນຫາທີ່ຈະເປັນຊ່ອງວ່າງ. ດຽວນີ້ນີ້ມັນມີກໍລະນີຂີ້ລັກ ພວກຂີ້ລັກນີ້ກະພິລຶກເດ້ ລັກຄຳນີ້. ເພາະເຮົາປັບແຕ່ກີ້ ລັດຖະບານວ່າເຊົາໂຄງການໂລຫະເນາະ ທີ່ພົວພັນກັບຄຳ ກັບເງິນ ກັບເຫຼັກ ກັບຫຍັງ ບໍ່ອະນຸມັດອີກ. ເຂົາເຈົ້າກະຂໍເອົາອະໂລຫະ ເ ອົາຫີນກໍ່ສ້າງບໍ່ ເອົາດິນໜຽວອັນນັ້ນນີ້ ແຕ່ບ່ອນເຂົາເຈົ້າຂໍນັ້ນແມ່ນບ່ອນແຮ່ເຫຼັກຫັ້ນແຫຼະ ບ່ອນແຮ່ຄຳຫັ້ນແຫຼະ ບ່ອນເຂົາເຈົ້າຂໍ. ເຂົາກໍວ່າເອົາອັນນັ້ນອັນນີ້ໄປກ່ອນ ແຕ່ຄັນວ່າເຮົາບໍ່ກວດບໍ່ກາ ໄປອະນຸມັດໃຫ້ເຂົາແລ້ວ ເຂົາວ່າ ໂອ້ ດິນໜຽວບໍ່ມີ ແຕ່ວ່າຢູ່ໃນນີ້ມີແຮ່ຕິດພັນເດ້ ປິດບັງນີ້ເດ້ ບໍ່ເວົ້າເດ້ ຄັນມີແຮ່ຕິດພັນ. ແຕ່ໃນກົດໝາຍແຮ່ທາດ ກໍຄັນຢູ່ໃນເນື້ອທີ່ສຳປະທານ ຖ້າມີແຮ່ອື່ນທີ່ເປັນເສດຖະກິດ ມັນກໍເປີດອະນຸຍາດ. ສະນັ້ນພວກເຂົາເຈົ້າກໍເອົາຊ່ອງວ່າງກົດໝາຍຕົວນີ້ນີ້ ເອົາມາສະເໜີ ແລະ ມີບາງບ່ອນນີ້ເຂົາກໍຊິເຮັດເປັນອຸໂມງເດ້ ແມ່ນຢູ່ວ່າເຂດອະນຸມັດຢູ່ນີ້ ແຕ່ຢູ່ພື້ນນີ້ບາງເທື່ອມີຄຳຢູ່ບ່ອນຈອກນີ້ ເຂົາກໍເຈາະອຸໂມງເຂົ້າໄປ ເອົາແຮ່ຄຳອອກມາ ແຕ່ຢູ່ເທິງນີ້ຍັງເປັນອັນນັ້ນຄືເກົ່າ. ສະນັ້ນລະ ຂະບວນການຂີ້ລັກແຮ່ມັນຮຸນແຮງຢູ່ປະເທດເຮົານີ້. ຍ້ອນແນວນັ້ນ ລັດຖະບານຈຶ່ງໄດ້ມີຄຳສັ່ງເລກທີ 46 ຕື່ມ. ກ່ອນນີ້ກໍແມ່ນຢຸດເຊົາເລື່ອງຄຳຕົກຂ້ອນ 06 ແລ້ວ ດຽວນີ້ມີ 46 ຕື່ມ. ເມື່ອກ່ອນອົງການກວດກາລັດຖະບານ ໂອ້ຍ ຂໍອະໄພ ອົງການກວດກາແຫ່ງລັດ ເພິ່ນໄປກວດແປດແຂວງ ເພິ່ນວ່າ ໂອ້ ສະໜັ່ນຫວັ່ນໄຫວ ສະເໜີບັນດາສະຫາຍປະທານ ຮອງປະທານຄະນະກຳມະການຄຸ້ມຄອງ ຈະຊ່ວຍໃນຄຸ້ມຄອງ.